ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຍັງຢູ່ໃນທ່າມກາງບັນຍາກາດຂອງການຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງການເລືອກຕັ້ງໃນຄັ້ງນີ້ແມ່ນດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ການນຳພັກລັດ, ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດທີ່ມີອາຍຸແຕ່ 18 ປີຂຶ້ນໄປ ໄດ້ອອກໄປໃຊ້ສິດປະຊາທິປະໄຕຂອງຕົນຢ່າງເປັນຂະບວນຟົດຟື້ນ, ເຮັດໃຫ້ການເລືອກຕັ້ງໃນຄັ້ງນີ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ພ້ອມດຽວກັນນີ້, ກໍຍັງຢູ່ໃນໄລຍະຂອງການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ພ້ອມນີ້, ຫຼາຍພາກສ່ວນກໍພວມສ້າງຜົນງານຂະບວນການ ເພື່ອຕ້ອນຮັບວັນແມ່ຍິງສາກົນຄົບຮອບ 116 ປີ, ພາຍໃຕ້ຫົວຂໍ້ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ. ຊຶ່ງປີນີ້ສູນກາງສະຫະພັນແມ່ຍິງລາວຈະໄດ້ຈັດຫຼາກຫຼາຍກິດຈະກຳເປັນຕົ້ນ ການສຳມະນາໃນຫົວຂໍ້ສຳຄັນຕ່າງໆ, ການວາງສະແດງຜະລິດຕະພັນລາວ, ການລະດົມວັດຖຸປັດໄຈເພື່ອຊ່ວຍເຫຼືອທະຫານແນວໜ້າ ແລະ ກິດຈະກຳອື່ນໆ ເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວໃຫ້ມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມປຶກສາຫາລືຮ່ວມຄະນະວິຊາການ ຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030. ສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ ຈັດເຜີຍແຜ່ເຊື່ອມຊຶມຫຼາຍເອກະສານສຳຄັນ. ກອງປະຊຸມປຶກສາຫາລືຮ່ວມກັບສູນກາງສະຫະພັນແມ່ຍິງລາວ ຮ່າງແຜນດຳເນີນງານແຫ່ງຊາດ ເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3. ທ່ານປະທານສູນກາງສະຫະພັນແມ່ຍິງລາວ ຕ້ອນຮັບຜູ້ອຳນວຍການຈາກສຳນັກງານໃຫຍ່ຂອງອົງການຢູນິເຊັບ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມປຶກສາຫາລືຮ່ວມຄະນະວິຊາການ ຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ຈັດຂຶ້ນໃນວັນທີ 18 ກຸມພາ 2026 ໃຫ້ກຽດເປັນປະທານກ່າວເປີດໂດຍ ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ. ເຂົ້າຮ່ວມມີຕາງໜ້າຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຈາກບັນດາກະຊວງອົງການອ້ອມຂ້າງເຂົ້າຮ່ວມຈຳນວນ 40 ທ່ານ. ທ່ານປະທານສູນກາງສະຫະພັນແມ່ຍິງລາວ ມີຄຳເຫັນຕໍ່ກອງປະຊຸມບາງຕອນວ່າ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນຖານະເຮັດບົດບາດໜ້າທີ່ເປັນເສນາທິການ ແລະ ຊ່ວຍລັດຖະບານໃນການສຶກສາຄົ້ນຄວ້າ, ກຳນົດນະໂຍບາຍ, ຍຸດທະສາດ, ນິຕິກຳ, ແຜນດຳເນີນງານ, ແຜນງານ ແລະ ຈັດຕັ້ງປະຕິບັດບັນດາສົນທິສັນຍາ, ສັນຍາ ແລະ ຖະແຫຼງການພາກພື້ນ ແລະ ສາກົນ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ, ເດັກນ້ອຍ ແລະ ກຸ່ມຄົນດ້ອຍໂອກາດ, ສຸມໃສ່ການສ້າງຄວາມເຂັ້ມແຂງໃນລະບົບປົກປ້ອງເດັກ ແລະ ການພັດທະນາບຸກຄະລາກອນໃນວຽກງານສັງຄົມສົງເຄາະ, ລວມທັງສ້າງຄວາມເຂັ້ມແຂງໃຫ້ຂະແໜງການຕ່າງໆຂອງລະບົບປົກປ້ອງເດັກ ໃນການແກ້ໄຂທຸກຮູບແບບຂອງຄວາມຮຸນແຮງ, ການລ່ວງລະເມີດ ແລະ ການຂູດຮີດ, ເລັ່ງໃສ່ການປົກປ້ອງເດັກຈາກຄວາມຮຸນແຮງດ້ານຕ່າງໆ, ເວົ້າສະເພາະແມ່ນຄວາມຮຸນແຮງໃນຮູບແບບການນຳໃຊ້ດິຈິຕອນ ແລະ ຜ່ານທາງອອນລາຍ ທີ່ນັບມື້ນັບແຜ່ຫຼາຍ, ອັນສົ່ງຜົນກະທົບຕໍ່ການດຳເນີນຊີວິດ ແລະ ຄວາມເປັນຢູ່ທີ່ດີຂອງເດັກ. ນອກຈາກນັ້ນ, ການແຕ່ງດອງແຕ່ອາຍຸຍັງນ້ອຍ ແລະ ການຖືພາກ່ອນໄວ ກໍໄດ້ເຮັດໃຫ້ເດັກໄດ້ຮັບຄວາມຮຸນແຮງ ແລະ ຂາດໂອກາດຕ່າງໆໃນການພັດທະນາຕົນເອງ ແລະ ກີດຂວາງການມີສ່ວນຮ່ວມຂອງພວກເຂົາໃນການພັດທະນາເສດຖະກິດສັງຄົມແຫ່ງຊາດ. ສະນັ້ນ, ເພື່ອຮັບປະກັນໃຫ້ເດັກໄດ້ມີສ່ວນຮ່ວມເຂົ້າການພັດທະນາໃນທຸກດ້ານ, ປະກອບສ່ວນເຂົ້າໃນການພັດທະນາສ້າງສາປະເທດຊາດ, ແນໃສ່ຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານແມ່ ແລະ ເດັກ ແລະ ສິດທິເດັກ ໃນຂອບເຂດທົ່ວປະເທດ ໄດ້ຮັບການຈັດຕັ້ງຢ່າງເປັນລະບົບ ແລະ ສອດຄ່ອງກັບແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ສົນທິສັນຍາສາກົນທີ່ ສປປ ລາວ ເປັນພາຄີ ແລະ ເຊື່ອມຈອດກັບແຜນປະຕິບັດງານພາກພື້ນໃນ ນການປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ເດັກ ແລະ ແມ່ຍິງ, ການຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ເດັກ ຈຶ່ງມີຄວາມຈຳເປັນຕ້ອງໄດ້ມີການປຶກສາຫາລືຫຼາຍຄັ້ງກັບທຸກພາກສ່ວນໃນລະດັບວິຊາການ ແລະ ຂັ້ນຕັດສິນບັນຫາ ເພື່ອເກັບກຳຄຳຄິດເຫັນ ແລະ ຄວາມເປັນເອກະພາບຮ່ວມກັນ ຕໍ່ບັນດາທິດທາງລວມ, ຕົວຊີ້ບອກ, ເປົ້າໝາຍຂອງແຜນງານ ແລະ ບັນດາວຽກຈຸດສຸມ ທີ່ຈະກຳນົດເຂົ້າໃນແຜນດຳເນີນງານ ແລະ ໃຫ້ສາມາດຈັດຕັ້ງປະຕິບັດ ພ້ອມທັງມີຜົນສຳເລັດໃນຕໍ່ໜ້າ, ກໍຄືເຮັດໃຫ້ເດັກໄດ້ຮັບການປົກປ້ອງ, ມີສ່ວນຮ່ວມ ແລະ ພັດທະນາຕົນເອງຕາມສິດ ແລະ ພັນທະທີ່ກຳນົດໄວ້ໃນສົນທິສັນຍາ, ຖະແຫຼງການ ແລະ ແຜນປະຕິບັດງານຂອງສາກົນ ແລະ ພາກພື້ນ ທີ່ ສປປ ລາວ ເປັນພາຄີ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ ແລະ ເດັກ 5 ປີ ຄັ້ງທີ 2 2021 ຫາ 2025 ແລະ ຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ ແລະ ເດັກ 5 ປີ ຄັ້ງທີ 3 2026 ຫາ 2030 ເພື່ອໃຫ້ບັນດາຜູ້ເຂົ້າຮ່ວມພ້ອມກັນຄົ້ນຄວ້າປະກອບເນື້ອໃນໃສ່ຮ່າງແຜນດຳເນີນງານທັງສອງ ຕາມຜົນສຳເລັດແຕ່ລະເປົ້າໝາຍ ຄືການເພີ່ມທະວີການປະສານງານ ແລະ ຕິດຕາມຂອງຫຼາຍຂະແໜງການ ເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ເດັກ, ການປ້ອງກັນ ແລະ ແກ້ໄຂຄວາມຮຸນແຮງທາງສື່ອອນລາຍ ແລະ ການລ່ວງລະເມີດທາງເພດເດັກທາງສື່ອອນລາຍ, ການປ້ອງກັນ ແລະ ແກ້ໄຂຄວາມຮຸນແຮງໃນໂຮງຮຽນ, ການປ້ອງກັນ ແລະ ແກ້ໄຂຄວາມຮຸນແຮງໃນຄອບຄົວ ແລະ ຊຸມຊົນ ແລະ ຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ ແລະ ເດັກ 5 ປີ ຄັ້ງທີ 3 2026 ຫາ 2030 ໂດຍສະເພາະແຜນວຽກຈຸດສຸມ, ຕົວຊີ້ບອກ, ຄາດໝາຍ ແລະ ວຽກຈຸດສຸມຂອງແຕ່ລະເປົ້າໝາຍ ເພື່ອເຮັດໃຫ້ແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ເດັກ ໃຫ້ມີເນື້ອໃນທີ່ສົມບູນ ແລະ ບັນລຸຕາມເປົ້າໝາຍທີ່ວາງໄວ້. ໃນວັນທີ 20 ກຸມພາ 2026 ສະຫະພັນແມ່ຍິງ ກະຊວງໂຍທາທິການ ແລະ ຂົນສົ່ງ ຈັດກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ເຜີຍແຜ່ຄຳແນະນຳກ່ຽວກັບການໂຄສະນາຂະບວນການ ແລະ ຍ້ອງຍໍໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5 ແລະ ປາຖະກະຖາຫວນຄືນມູນເຊື້ອວັນແມ່ຍິງສາກົນ ຄົບຮອບ 116 ປີ, ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານນາງ ນຸ້ຍ ສັງວິບຸດ ປະທານສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງ, ຕາງໜ້າຈາກສະຫະພັນແມ່ຍິງບັນດາຮາກຖານ, ກົມ, ສູນ, ສະຖາບັນທີ່ຂຶ້ນກັບກະຊວງ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ອາລີ ວົງນໍບຸນທຳ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຊຶ່ງໄດ້ຮັບຮອງເອົາເນື້ອໃນ ແລະ ບັນດາເອກະສານຕ່າງໆທີ່ສຳຄັນ ເປັນຕົ້ນ ຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງ, ຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ. ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ຄຽງຄູ່ກັນນີ້, ທ່ານຍັງໄດ້ເຜີຍແຜ່ເອກະສານສຳຄັນກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ເລິກເຊິ່ງຕໍ່ຄວາມໝາຍຄວາມສຳຄັນ, ເຂົ້າໃຈ ແລະ ກຳແໜ້ນລະບຽບການ, ຂັ້ນຕອນ ແລະ ວິທີການປ່ອນບັດເລືອກຕັ້ງ, ລວມເຖິງການສົ່ງເສີມເອື້ອຍນ້ອງແມ່ຍິງໃຫ້ມີຄວາມກ້າວໜ້າ ແລະ ເປັນການປະກອບສ່ວນເຮັດໃຫ້ຕົວເລກແມ່ຍິງທີ່ນັ່ງໃນສະພາມີຈຳນວນເພີ່ມຂຶ້ນ. ພ້ອມນີ້, ທ່ານກໍໄດ້ຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງ ພ້ອມໃຈກັນໄປໃຊ້ສິດຂອງຕົນເອງ ໃນການເລືອກເອົາຜູ້ແທນສະພາປະຊາຊົນທີ່ຈະຈັດຂຶ້ນໃນມໍ່ໆນີ້, ໂດຍສາມາດຮັບປະກັນໃຫ້ບັນລຸຜົນສຳເລັດຕາມສີ່ຄາດໝາຍ. ຫຼັງຈາກນັ້ນ, ທ່ານປະທານສູນກາງສະຫະພັນແມ່ຍິງລາວ ຍັງໄດ້ຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ, ຊຶ່ງບາງຕອນທ່ານກ່າວວ່າ, ວັນແມ່ຍິງສາກົນ ກຳເນີດເກີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງສັກດິນາ ແລະ ນາຍທຶນຂະຫຍາຍຕົວ, ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງແຮງງານລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ສະພາບດັ່ງກ່າວ, ກຳມະກອນແມ່ຍິງຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ໂຮມຊຸມນຸມປະທ້ວງ ແລະ ຄັດຄ້ານ ຕໍ່ການໃຫ້ຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກບໍ່ຮັບປະກັນຕໍ່ສຸຂະພາບ. ໃນວັນທີ 8 ມີນາ 1908 ແມ່ຍິງໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ, ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ການເດີນຂະບວນປະທ້ວງພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ. ເຂົ້າຈີ່ໝາຍເຖິງເສດຖະກິດດີຂຶ້ນ, ດອກກຸຫຼາບໝາຍເຖິງຄຸນນະພາບຊີວິດທີ່ດີ. ປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນຢູ່ປະເທດເດນມາກ. ມີຜູ້ແທນ 100 ກວ່າຄົນຈາກ 17 ປະເທດ. ກອງປະຊຸມໄດ້ຮັບຮອງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ດັ່ງນັ້ນ, ວັນທີ 8 ມີນາຈຶ່ງເປັນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ, ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ນັບແຕ່ນັ້ນມາ, ວັນທີ 8 ມີນາ ຈຶ່ງໄດ້ຮັບການສະເຫຼີມສະຫຼອງຢູ່ໃນຫຼາຍປະເທດທົ່ວໂລກ. ກອງປະຊຸມປຶກສາຫາລືຮ່ວມກັບສູນກາງສະຫະພັນແມ່ຍິງລາວ ກ່ຽວກັບຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ຈັດຂຶ້ນໃນວັນທີ 24 ກຸມພາ 2026 ໂດຍການໃຫ້ກຽດເຂົ້າຮ່ວມ ແລະ ເປີດກອງປະຊຸມຂອງທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄະນະຫ້ອງການ, ກົມ, ສູນ, ຄະນະພະແນກ, ວິຊາການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຈັດກອງປະຊຸມຄັ້ງນີ້ ເພື່ອປຶກສາຫາລືຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ໃນວຽກສະຫະພັນແມ່ຍິງລາວຮັບຜິດຊອບ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030 ແລະ ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ເພື່ອເປັນຂໍ້ມູນພື້ນຖານໃຫ້ຜູ້ເຂົ້າຮ່ວມທັງໝົດໄດ້ຮັບຮູ້ ແລະ ເຂົ້າໃຈຢ່າງລະອຽດ ກ່ຽວກັບບົດສະຫຼຸບການຈັດຕັ້ງປະຕິບັດ, ຈຸດອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ແຜນການໃນຕໍ່ໜ້າ ແລະ ພ້ອມກັນປະກອບຄຳຄິດຄຳເຫັນຢ່າງພາວະວິໄສ ໃສ່ບັນດາຮ່າງແຜນດຳເນີນງານ ໃຫ້ມີເນື້ອໃນທີ່ຄົບຖ້ວນສົມບູນກວ່າເກົ່າ. ຕອນບ່າຍວັນທີ 24 ກຸມພາ 2026 ທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ລໍເຣນ ລຳໂບ ຜູ້ອຳນວຍການຈາກສຳນັກງານໃຫຍ່ຂອງອົງການຢູນິເຊັບ ພ້ອມດ້ວຍຄະນະ ເນື່ອງໃນໂອກາດມາຢ້ຽມຢາມ ແລະ ເຄື່ອນໄຫວວຽກງານຢູ່ ສປປ ລາວ. ເຊິ່ງການມາ ສປປ ລາວ ໃນຄັ້ງນີ້ ເພື່ອຊ່ວຍໃນການວິເຄາະກ່ຽວກັບເລື່ອງບົດບາດຍິງຊາຍ ໃນຂອບວຽກທີ່ອົງການຢູນິເຊັບເຮັດວຽກກັບລັດຖະບານ, ເຊິ່ງຈະຊ່ວຍໃນການວາງແຜນການຮ່ວມມືລະຫວ່າງລັດຖະບານ ແລະ ອົງການຢູນິເຊັບ 2027 ຫາ 2031 ພ້ອມທັງຮັບປະກັນວ່າໄດ້ມີການເຊື່ອມສານວຽກງານບົດບາດຍິງຊາຍເຂົ້າໃນແຜນການຮ່ວມມືດັ່ງກ່າວໃນ 5 ປີຕໍ່ໜ້າ. ໂອກາດນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ການມາຢ້ຽມຢາມ ແລະ ເຄື່ອນໄຫວວຽກງານຢູ່ ສປປ ລາວ, ພ້ອມທັງນຳສະເໜີໂດຍຫຍໍ້ກ່ຽວກັບພາລະບົດບາດ ແລະ ໜ້າທີ່ຂອງສູນກາງສະຫະພັນແມ່ຍິງລາວ. ນອກນີ້ຍັງໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມືກັນໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ສົນທະນາກ່ຽວກັບວຽກງານການຮ່ວມມືກັນລະຫວ່າງສອງຝ່າຍ, ໂດຍສະເພາະສະພາບລວມຂອງວຽກງານການປ້ອງກັນເດັກແຕ່ງງານກ່ອນໄວ, ການປະລະການຮຽນ, ການປົກປ້ອງສິດຜົນປະໂຫຍດຂອງເດັກທີ່ຄວນໄດ້ຮັບ ແລະ ການໂຄສະນາເຜີຍແຜ່ຂໍ້ມູນຂ່າວສານຕ່າງໆ ໃຫ້ກຸ່ມເປົ້າໝາຍໄດ້ຮັບຮູ້, ເຂົ້າໃຈເຖິງສິດ ແລະ ຜົນປະໂຫຍດທີ່ເດັກຄວນໄດ້ຮັບ. ນອກຈາກນັ້ນ, ຍັງໄດ້ແລກປ່ຽນຄຳຄິດເຫັນເຊິ່ງກັນແລະກັນໃນວຽກງານຕ່າງໆຕື່ມອີກ, ເພື່ອເສີມຂະຫຍາຍວຽກງານໃຫ້ຕໍ່ເນື່ອງ ແລະ ພ້ອມກັນຈັດຕັ້ງປະຕິບັດວຽກງານດັ່ງກ່າວ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ເຊີນທຸກທ່ານຮີບມາ ມາເທີດເຮົາ ໄປເລືອກເອົາຜູ້ແທນກັນເທີດນາ. ຊົມເຊີຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ເຮົາຢ່າລໍລີ ເຊີນທຸກທ່ານຍິງຊາຍທຸກຄົນນາ ຈົ່ງຮີບມາໃຊ້ສິດຢ່າບິດໜີ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມທີ່ເປັນເອກະລັກສະເພາະຂອງຊຸດຊົນເຜົ່າມົ້ງ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການອະນຸລັກຮັກສາສີໄມ້ລາຍມື, ຫົວຄິດປະດິດສ້າງ, ສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ທ່ານນາງ ດວງມະນີ ວືວາຊົວ ພ້ອມດ້ວຍຄອບຄົວ ຈຶ່ງໄດ້ລົງທຶນເຮັດທຸລະກິດຕັດຫຍິບ, ອອກແບບ ແລະ ສົ່ງຊຸດຊົນເຜົ່າມົ້ງ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ. ເລີ່ມມາຫຍິບເຄື່ອງນີ້ປີ 2014-15 ຕັ້ງແຕ່ຫັ້ນລິເລີ່ມກໍຫັ້ນບໍ່ມີຫຍັງເນາະ, ລິເລີ່ມຫັ້ນກໍບໍ່ມີຫຍັງ, ຈັກຫຍິບຫັ້ນກໍມີແຕ່ໜ່ວຍດຽວ, ຈັກຫຍິບກໍມີແຕ່ໜ່ວຍດຽວ ແລະ ຈັກແຊັກກໍມີແຕ່ຈັກນ້ອຍ ຫົວນ້ອຍໆຂຽວໆນະ. ແລ້ວກໍເລີ່ມມາຫຍິບ, ເລີ່ມມາຫຍິບແລ້ວກໍຕອນທຳອິດຫັ້ນກໍເລີ່ມເປັນຮັບຈ້າງຫຍິບເຄື່ອງຊົນເຜົ່າໃຫ້ເຂົາເຈົ້າຢູ່ຕະຫຼາດເຊົ້າ. ຮອດປີ 2014-15 ຈຶ່ງຄ່ອຍເລີ່ມທະຍອຍເທື່ອລະໜ້ອຍເທື່ອລະໜ້ອຍມາເຮັດຂອງໂຕເອງ. ກໍຍັງເຮັດຂອງໂຕເອງແດ່ ກໍຍັງຮັບຈ້າງແດ່ ເພາະວ່າທຶນຂອງຕົນເອງກໍຍັງບໍ່ພໍນະ. ແລ້ວມາຮອດປີ 2019 ປີ 2019 ແລ້ວຈຶ່ງຄ່ອຍແບບວ່າປະໂຕທີ່ວ່າຮັບຈ້າງທົ່ວໄປ ແລ້ວກໍມາເຮັດຂອງໂຕເອງ. ສິນຄ້າຫຼັກທີ່ທ່ານນາງ ດວງມະນີ ວືວາຊົວ ເຮັດ ແມ່ນຊຸດຊົນເຜົ່າຂອງຜູ້ໃຫຍ່ ແລະ ເດັກນ້ອຍ, ມີທັງແບບດັ້ງເດີມ ແລະ ແບບປະຍຸກ. ໃນ 1 ເດືອນ ສາມາດຜະລິດໄດ້ 100 ຊຸດ ຫາ 200 ຊຸດ, ລາຄາແຕ່ 600,000 ກີບຂຶ້ນໄປສຳລັບຊຸດຜູ້ໃຫຍ່ ແລະ ລາຄາ 250,000 ກີບຂຶ້ນໄປສຳລັບຊຸດເດັກນ້ອຍ. ໂດຍສິນຄ້າສ່ວນຫຼາຍແມ່ນສົ່ງອອກຂາຍຕ່າງປະເທດ ແລະ ຍັງມີຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ແລະ ເມື່ອຫັກຕົ້ນທຶນແລ້ວ, ສ່ວນທີ່ເຫຼືອກໍເກັບໄວ້ເປັນທຶນຮອນ. ເອື້ອຍຈະເຮັດທຸກແບບເລີຍ, ຈະມີທັງຜ້າກັນເປື້ອນ, ທັງກະເປົາ, ທັງຊຸດແຟຊັ່ນ ແລ້ວກໍຊຸດປະຍຸກທຳມະດາ ແລ້ວກໍວ່າເປັນຊຸດມົ້ງ. ແບບນີ້ເຂົາເຈົ້າຈະເອີ້ນເປັນຊຸດມົ້ງຈີນ. ໂຕນີ້ຈະເປັນມົ້ງປະຍຸກ, ໂຕນີ້ຈະເປັນມົ້ງດັ້ງເດີມ. ເອື້ອຍຈັ່ງເຮັດໝົດທຸກແບບເລີຍ. ສ່ວນຫຼາຍນີ້ຂໍ້ຫຍຸ້ງຍາກກໍຫາມີຢູ່, ຂໍ້ຫຍຸ້ງຍາກກໍມີ, ຂໍ້ຫຍຸ້ງຍາກກໍຄື ດຽວນີ້ຫັ້ນຄືການຕະຫຼາດນີ້ມັນຕົ້ນທຶນເຮົາຈະສູງ. ກ່ອນທີ່ເຮົາຈະຂາຍໄດ້ ເຄື່ອງເຮົາຫັ້ນ ໂຕທີ່ວ່າຄຸນນະພາບ ມັນກໍບໍ່ຄ່ອຍມີບັນຫາຢູ່ແລ້ວ ເລື່ອງຄຸນນະພາບໄດ້ຢູ່ ແຕ່ວ່າເລື່ອງລາຄາ ຖ້າວ່າເຮົາຄຸນນະພາບເຮົາດີ ຕົ້ນທຶນເຮົາຈະສູງເນາະ ກຳໄລເຮົາຈະບໍ່ມີຫັ້ນນະ ແລ້ວເຮົາຈະຕີຕະຫຼາດບໍ່ໄດ້ ໂຕທີ່ວ່າເຮົາຂາຍຖືກບໍ່ໄດ້ ເຮົາຕ້ອງໄດ້ຂາຍແພງໜ້ອຍໜຶ່ງ ບ້ານເຮົາຂາຍແພງໜ້ອຍໜຶ່ງ ວ່າຄູ່ແຂ່ງເຮົາຫຼາຍ ເພາະວ່າເຄື່ອງດຽວນີ້ເຂົາເຈົ້າເຮັດຫຼາຍ ເຂົາເຈົ້າຈະຂາຍຖືກຫັ້ນນະ ແລ້ວເຮົາຈະຂາຍບໍ່ໄດ້ ໂດຍມັນຈະມີຂໍ້ຫຍຸ້ງຍາກໂຕນັ້ນຫັ້ນ. ຕອນນີ້ຫັ້ນຍັງບໍ່ຮູ້ວ່າຊິແກ້ໄຂແບບໃດ ແຕ່ວ່າຄືເອື້ອຍຈະມີລູກຄ້າເກົ່າ ລູກຄ້າເກົ່າທີ່ວ່າເຄີຍຮູ້ຈັກເອື້ອຍແລ້ວຫັ້ນນະ ເຂົາເຈົ້າຈະຮູ້ຈັກວ່າຄຸນນະພາບ ຖືວ່າລາຄາມັນຈະຄ່ອນຂ້າງສູງໜ້ອຍໜຶ່ງ ແຕ່ວ່າຄຸນນະພາບມັນຈະດີຫັ້ນນະ ແລ້ວກໍມີແຕ່ວ່າຮັກສາລູກຄ້າເກົ່າ. ນອກຈາກການອອກແບບ ແລະ ຕັດຫຍິບຊົນເຜົ່າມົ້ງແລ້ວ, ທ່ານນາງ ດວງມະນີ ວືວາຊົວ ຍັງມີຫົວຄິດປະດິດສ້າງ, ຄວາມອົດທົນ ແລະ ສີໄມ້ລາຍມື ໃນການຫຍິບປັກຖັກແຊວຜ້າຈີວອນຍີ່ປຸ່ນ ສົ່ງໃຫ້ວັດຢູ່ປະເທດຍີ່ປຸ່ນສະເພາະຕື່ມອີກ. ໂຕຜ້າຈີວອນຫັ້ນ ກ່ອນເອື້ອຍຊິໄດ້ຜ້າຈີວອນເນາະ ປີ 2013 ແມ່ນເອື້ອຍເຂົ້າໄປຮຽນໂຕອອກແບບ ຊ່າງແບບນັ້ນ ນຳອາຈານຍີ່ປຸ່ນ. ແລ້ວຫຼັງຈາກທີ່ເອື້ອຍຮຽນຈົບແລ້ວ ເພິ່ນກັບປະເທດ ແລ້ວເພິ່ນກໍເອົາເບີໂທເອື້ອຍໄປ ເພາະວ່າເພິ່ນວ່າເພິ່ນມັກສີມືເອື້ອຍວ່າຊັ້ນຊະ. ແລ້ວເພິ່ນກໍເອົາເບີໂທເອື້ອຍໄປ ແລ້ວເພິ່ນພໍດີໝູ່ເພິ່ນເຮັດໂຮງງານຫຍິບຜ້າຈີວອນ ແລ້ວເພິ່ນກໍສົ່ງມາ ເພິ່ນສົ່ງມາແລ້ວເພິ່ນມີແຕ່ວ່າສົ່ງຜ້າກັບໂຕຕັດຕະຫຼັງ ຍາກຫຼາຍເຕີບນະ ເພາະວ່າຕ້ອງໄດ້ໃຊ້ມື ບໍ່ແມ່ນໃຊ້ຈັກເດີ ໂຕຜ້າຈີວອນ ໃຊ້ມືແຊວ. ແລ້ວເອື້ອຍກໍເລີ່ມຫຍິບແຕ່ປີ 2014 ມາ ມັນກໍໄດ້ 11 ປີ ປີນີ້ແລ້ວຫັ້ນນະ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານ, ເວົ້າລວມ, ເວົ້າສະເພາະ ກໍຄືຄອບຄົວທ່ານນາງ ດວງມະນີ ວືວາຊົວ ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມບາດສາມາດຂອງຕົນ. ກ່ຽວກັບວຽກທີ່ວ່າສົ່ງເສີມເນາະ ວຽກງານຫັດຖະກຳ ໂດຍສະເພາະທາງດ້ານຫຍິບແຊວທໍໄໝ ບ້ານນາສ້ຽວ ໂດຍສະເພາະບ້ານນາສ້ຽວນີ້ ມັນຈຸດພິເສດ ມັນມີຫຼາຍຄອບຄົວ ແລ້ວກໍມີຫຼາຍຊົນເຜົ່າ. ໄລຍະຜ່ານມານີ້ ທາງອົງການປົກຄອງບ້ານເນາະ ສົມທົບກັບແມ່ຍິງ ສະຫະພັນແມ່ຍິງບ້ານນາສ້ຽວ ອີງໃສ່ການທິດຊີ້ນຳຂອງສະຫະພັນແມ່ຍິງເມືອງເນາະ ໄດ້ລົງມາໃກ້ຊິດຕິດຕາມຊຸກຍູ້ ເພາະວຽກຫຍິບແຊວນີ້ເນາະ ຖືວ່າເຮົາໄດ້ເອົາໃຈໃສ່ ລົງມາຊຸກຍູ້ເປັນຫຼາຍເທື່ອ. ມາດຽວນີ້ເພິ່ນກະໄດ້ເປັນຕົວແບບໃຫ້ບ້ານນາສ້ຽວຂອງພວກເຮົາ ໂດຍສະເພາະເມືອງນາຊາຍທອງຂອງພວກເຮົາເນາະ ໄດ້ເອົາໄປວາງສະແດງສິນຄ້າ ໂດຍສະເພາະມີງານຕະຫຼາດນັດ ເພື່ອໃຫ້ມວນຊົນເນາະ ໄດ້ຊົມ ໄດ້ຊື້ຊົມໃຊ້. ສີໄມ້ລາຍມືອັນເປັນເອກະລັກຂອງລາວ, ບໍ່ວ່າຊົນເຜົ່າໃດກໍຕາມ ທີ່ມີມາແຕ່ປູ່ຍ່າຕາຍາຍ, ໄດ້ຖ່າຍທອດໃຫ້ລູກຫຼານມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ ໃຫ້ຄົງຢູ່ກັບຄົນລາວຕະຫຼອດໄປ. ເອື້ອຍກໍຮູ້ສຶກດີໃຈເນາະ, ເອື້ອຍຮູ້ສຶກດີໃຈ ແລ້ວກໍພູມໃຈໂຕເອງທີ່ວ່າມີຊຸດເຄື່ອງນີ້ທຸກໆແບບນີ້ເອື້ອຍອອກແບບມາ ແມ່ນເອື້ອຍຈະອອກແບບມາ ມີໂຕຜ້າແຊວປະກອບໃສ່ນຳ ເພາະວ່າເອື້ອຍຈະຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ. ແລະ ຕອນນີ້ເອື້ອຍກໍໄດ້ ທຸກໆປີຂອງບຸນກິນຈຽງຊົນເຜົ່າມົ້ງ ແມ່ນເອື້ອຍຈະເປັນຜູ້ສະໜັບສະໜູນຊຸດແຟຊັ່ນໃຫ້ນາງສາວຊົນເຜົ່າມົ້ງ ແລ້ວກໍຊຸດດັ້ງເດີມໃຫ້ນາງສາວຊົນເຜົ່າມົ້ງ ທາງນະຄອນຫຼວງ ແລ້ວກໍຊຽງຂວາງທຸກໆປີ. ຢາກຝາກເຖິງເອື້ອຍນ້ອງແມ່ຍິງເຮົາທຸກຄົນ ຫຼືວ່າລູກໆຫຼານໆ ຄັນວ່າຢາກຮຽນຊຸດມົ້ງ ຫຼືວ່າຊຸດແຟຊັ່ນ ຫຼືວ່າຢາກຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ ກໍສາມາດຕິດຕໍ່ມາໄດ້ທີ່ເບີ 59249619 ທີ່ສູນດີໆ ສອນຊ່າງແບບ ແລະ ຕັດຫຍິບທີ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນ ແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ. ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.